ໃນວັນທີ 11 ກັນຍາ ປີ 2025 ນີ້, ຢູ່ສູນຝຶກອົບຮົມກອງພົນທີ 4 ໄດ້ຈັດພິທີເປີດການຮຽນການສອນກໍ່ສ້າງນາຍສິບທະຫານຮາບຊຸດທີ 14 ລະບົບ 1 ປີ ແລະ ບຳລຸງການທະຫານຂັ້ນພື້ນຖານຊຸດທີ 2 ລະບົບ 6 ເດືອນ ສົກຮຽນ 2025-2026 ຂຶ້ນຢ່າງເປັນທາງການ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຂັນທີ ສະໜາມອຸ່ນ ຫົວໜ້າການທະຫານກອງພົນທີ 4, ມີຄະນະພັກຄະນະບັນຊາກອງພົນ, ຄະນະຫ້ອງ, ອົງການຫ້າຫ້ອງ, ພະແນກການທີ່ກ່ຽວຂ້ອງ, ມີຄະນະພັກຄະນະບັນຊາສູນຝຶກ, ຄູອາຈານ ແລະ ນັກຮຽນນາຍສິບ, ນັກຮຽນບຳລຸງການທະຫານຂັ້ນພື້ນຖານ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ສະຫາຍພັນໂທ ສົມສະໄໝ ສີດາວັນ ຮອງຫົວໜ້າຫ້ອງເສນາທິການກອງພົນທີ 4 ໄດ້ຂຶ້ນຜ່ານຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການເປີດການຮຽນການສອນໃຫ້ນັກຮຽນກໍ່ສ້າງນາຍສິບຊຸດທີ 14 ລະບົບ 1 ປີ ແລະ ບຳລຸງການທະຫານຂັ້ນພື້ນຖານຊຸດທີ 2 ລະບົບ 6 ເດືອນ ແລະ ພ້ອມດຽວກັນນັ້ນ, ສະຫາຍພັນໂທ ວິໄຊ ພົມມະຈັນ ຫົວໜ້າການທະຫານສູນຝຶກອົບຮົມ ໄດ້ຜ່ານແຜນການກໍ່ສ້າງນາຍສິບທະຫານຮາບຊຸດທີ 14 ລະບົບ 1 ປີ ແລະ ແຜນການບຳລຸງການທະຫານຂັ້ນພື້ນຖານຊຸດທີ 2 ລະບົບ 6 ເດືອນ ຂອງກອງພົນທີ 4. ໃນນີ້, ສຳລັບນັກຮຽນນາຍສິບ ຈັດຕັ້ງຮຽນກ່ຽວກັບໝວດຄວາມຮູ້ທົ່ວໄປ, ໝວດຄວາມຮູ້ວິຊາສະເພາະ, ກິລາກາຍະກຳ, ວຽກງານການເມືອງ, ວຽກງານເສນາທິການ, ບັນດາເຫຼົ່າຮົບ, ສິລະປະຍຸດທະຫານຮາບ, ປືນໃຫຍ່ແບກຫາບ, ຍຸດທະວິທີທະຫານຮາບ. ສຳລັບນັກຮຽນບຳລຸງການທະຫານຂັ້ນພື້ນຖານ ຈະໄດ້ຮຽນກ່ຽວກັບພາກລະບຽບກິລາ, ພາກການເມືອງ, ພາກພະລາທິການກອງທັບ, ພາກຄວາມຮູ້ພື້ນຖານການທະຫານ, ວຽກງານເສນາທິການ, ສິລະປະຍຸດຍຸດທະວິທີທະຫານຮາບ. ສະຫາຍພົນຈັດຕະວາ ຂັນທີ ສະໜາມອຸ່ນ ຫົວໜ້າການທະຫານກອງພົນທີ 4 ໄດ້ໂອ້ລົມຫຼາຍບັນຫາ ແລະ ຮຽກຮ້ອງໃຫ້ຄະນະຊີ້ນຳແຕ່ລະຂັ້ນ, ຄູອາຈານແຕ່ລະພາກວິຊາ ຈົ່ງຍົກສູງໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນກວ່າເກົ່າ, ຍົກສູງຄວາມເປັນເຈົ້າການໃນການຊີ້ນຳຢ່າງຈິງຈັງ, ເອົາໃຈໃສ່ສິດສອນຢ່າງເຕັມເມັດເຕັມໜ່ວຍຕາມຫຼັກສູດທີ່ກຳນົດໄວ້, ເພີ່ມທະວີຄວາມສາມັກຄີພາຍໃນໝູ່ຄະນະ, ຄູອາຈານກັບນັກຮຽນ, ນັກຮຽນກັບປະຊາຊົນອ້ອມຂ້າງ, ສຶກສາອົບຮົມໃຫ້ເຂົາເຈົ້າມີຄວາມອົດທົນຜ່ານຜ່າຕໍ່ອຸປະສັກ ແລະ ສະພາບອາກາດພູມິປະເທດ, ເພື່ອພ້ອມກັນຂ້າມຜ່ານບັນລຸໄດ້ທັງປະລິມານ ແລະ ຄຸນນະພາບທີ່ຂັ້ນເທິງກຳນົດໄວ້.